ຫໍຜາສາດທີ່ເຮືອເຫຼື້ອມ. ທ້າວຮູ້ແລ້ວວ່າແມ່ນຫໍຜາສາດຂອງພວກຜີຍັກ, ແຕ່ທ້າວກໍຢາກແວະລົງຖາມເບິ່ງ, ບາງເທື່ອພວກມັນອາດຮູ້ທາງເມືອເມືອງພາລານະສີ ແລະ ທ້າວກໍບອກມ້າມະນີກາບລົງແວະເບິ່ງລົງ ກໍເຫັນຍັກໂຄໂນນອນຫຼັບຢູ່. ທ້າວຈຶ່ງຖາມມັນວ່າ ເຈົ້າຢູ່ທີ່ນີ້ກໍຮູ້ທາງເມືອເມືອງພາລານະສີແດ່ບໍ່? ຖ້າຮູ້ກໍຈົ່ງບອກພວກເຮົາແດ່ຖອນ. ປຸກຈັ່ງໃດຍັກໂຄໂນກໍບໍ່ຮູ້ເມືອ. ມ້າມະນີກາບກໍໃຈຮ້າຍ ຈຶ່ງເອົາຕີນດີດຫໍຜາສາດຂອງມັນ ພົ້ງໝຸ່ນກະຈາຍ. ເມື່ອນັ້ນຍັກໂຄໂນກໍສະດຸ້ງຕື່ນທັນທີ. ພໍມັນຕື່ນມາກໍເກີດຕໍ່ສູ້ກັນ. ຍັກໂຄໂນໄປຮຽກເອົາອ້າຍນ້ອງ ແລະ ສະໝຸນຂອງມັນມາຊ່ອຍ, ພ້ອມທັງອາວຂອງມັນຊື່ວ່າມັນທຸລາດ ແລະ ຫຼານຂອງມັນຊື່ພັນຍຸເວດ. ແລ້ວພວກມັນກໍຈັດແຈງແຕ່ງກອງກຳລັງ. ມັນແຕ່ງໃຫ້ພັນທຸລາດເປັນຫົວໜ້າກອງ ແລະ ກົງຄະວີຮັກສາປີກ. ມັນທ້ອນໂຮມພົນໄດ້ 18 ອັກໂຄ ແລະ ເກນເອົາຊ້າງມ້າ ທັງຊ້າງເຜືອກ ລວມໄດ້ສີ່ກື ມາສູ້ກັບທ້າວກາລະເກດ. ສຸດທ້າຍພວກຍັກກໍຕາຍໝົດ. ຈາກນັ້ນທ້າວກາລະເກດກໍເນລະມິດສານຂຶ້ນເພື່ອເປັນບ່ອນພັກຜ່ອນ. ເມື່ອນັ້ນທ້າວຄິດຢູ່ໃນໃຈວ່າ ຢ້ານຕົນມີບາບກຳໃນພາຍໜ້າ ຈຶ່ງເວົ້າຕໍ່ມ້າມະນີກາບວ່າ ອ້າຍເອີຍ, ພວກເຮົາຄວນໂຜດເອົາພວກຍັກໂນໂຄຄືນມາຄືເກົ່າ ແລ້ວສັ່ງສອນໃຫ້ພວກມັນຮູ້ສິນຮູ້ທຳຈະດີບໍ່? ມ້າມະນີກາບກໍເຫັນດີ. ຈາກນັ້ນທ້າວກາລະເກດກໍຍິງສອນຂຶ້ນອະທິຖານ ແລ້ວຍິງຂຶ້ນເມືອເທິງຟ້າ ເກີດເປັນຝົນຕົກລົງມາລ້າງຊ່ວຍທຸກສິ່ງຢ່າງ. ຈາກນັ້ນທຸກສິ່ງຢ່າງກໍກັບຄືນມາດັ່ງເດີມ. ຫໍຜາສາດລາຊະວັງ ກັບທັງຍອດຊໍ່ຟ້າກໍກັບຄືນມາເກົ່າ. ເມື່ອນັ້ນຍັກໂຄໂນ ແລະ ສະໝຸນຂອງຕ່າງໆກໍດີໃຈຊົມຊື່ນ ແລ້ວກໍພາກັນຫ້າງເອົາໂກດຄຳ ດອກໄມ້ທູບທຽນຈຳນວນຫຼາຍ ພາກັນໄປກາບໄຫວ້ທ້າວກາລະເກດ ເພື່ອໃຫ້ທ້າວຍົກໂທດໃຫ້. ເມື່ອນັ້ນທ້າວກາລະເກດກໍແຕ່ງໃຫ້ຍັກໂຄໂນເປັນຜູ້ຮັກສາດິນແດນແຫ່ງນີ້ ແລະ ທ້າວກໍສັ່ງສອນພວກມັນວ່າ ໃຫ້ພາກັນຢູ່ໃນສິນກິນໃນທຳ ໃຫ້ຮູ້ຈັກກິນທານຢ່າໄດ້ຂາດ, ໃຫ້ມີຄວາມເມດຕາປານີ, ບໍ່ຂ້າສັດຕັດຊີວິດ, ບໍ່ຂົ່ມເຫງບຽດບຽນຜູ້ອື່ນ, ແລ້ວກໍໃຫ້ຮັກແພງກັນ. ແລ້ວທ້າວກໍກ່າວທຳທາງແປດປະການສູ່ພວກຍັກຟັງ ເພື່ອໃຫ້ພວກມັນຮູ້ແຈ້ງໃນຄຳ ໃນຂອງທຳ. ພວກຍັກທັງຫຼາຍໄດ້ຟັງຄຳສອນຂອງທ້າວແລ້ວ ຕ່າງກໍດີໃຈຊົມຊື່ນ. ເມື່ອສັ່ງລາພວກຍັກແລ້ວ, ທ້າວກາລະເກດ ແລະ ເມຍກໍພາກັນເດີນທາງຕໍ່ໄປຈົນເຖິງເຂດດິນແດນຂອງຍັກກຸມພົນ. ມັນມີເມຍຊື່ວ່ານາງກາໄກ່ແລ້ວ ແລະ ມີລູກສາວງາມປານນາງຟ້າ. ຍັກກຸມພົນ ແລະ ເມຍຮັກລູກສາວຂອງມັນຍິ່ງກວ່າດວງຕາ. ມັນໄດ້ເນລະມິດສວນອາດອຸທິຍານໄວ້ໃຫ້ລູກສາວມັນໄດ້ຫຼິ້ນ. ພໍທ້າວກາລະເກດເດີນທາງມາສວນອາດອຸທິຍານ, ທັງສອງຈຶ່ງພາກັນລົງຫຼິ້ນນ້ຳຢ່າງມ່ວນຊື່ນ. ຈາກນັ້ນກໍພາກັນນອນພັກຜ່ອນຢູ່ແຄມສະນ້ຳ. ກ່າວເຖິງຍັກກັນດານເຖົ້າທີ່ຮັກສາສວນໃຫ້ຍັກກຸມພົນນັ້ນ, ມັນເຫັນ ທ້າວກາລະເກດ ແລະ ນາງມະນີຈັນ ພ້ອມດ້ວຍມ້ານອນຫຼັບຢູ່ສາລາ, ມັນກໍພ້າວເມືອກາບທູນພະຍາຍັກກຸມພັນທັນທີ. ເມື່ອພະຍາຍັກກຸມພັນຮູ້ດັ່ງນັ້ນ ກໍສັ່ງໃຫ້ຂຸນຫຼວງທັງສີ່ນຳກວຽນແກ້ວອອກໄປຍັງສວນອຸທິຍານ. ເມື່ອນັ້ນພວກເທວະດາທີ່ເຝົ້າຮັກສາທ້າວກາລະເກດຢູ່ນັ້ນ ພໍເຫັນຍັກກຸມພັນມາ ກໍພາກັນແຕກຕື່ນ ຢ້ານລິດເດດຂອງຍັກກຸມພັນ ຈຶ່ງພ່າຍໜີໄປຄົນລະທິດຄົນລະທາງ. ເມື່ອນັ້ນຍັກກຸມພັນກໍໄຫວ້ມົນກ່ອມທ້າວກາລະເກດ ແລະ ມ້າໃຫ້ຫຼັບໄຫຼບໍ່ຮູ້ເມື່ອຄີງ. ແລ້ວມັນກໍເອົານາງມະນີຈັນໃສ່ກວຽນໜີໄປ. ເມື່ອນາງມະນີຈັນໄດ້ຈັບເອົາພວງມາໄລຂອງທ້າວກາລະເກດຕິດຕົວໄປນຳ, ນາງມະນີຈັນໄດ້ແຕ່ອ້ອນວອນເຖິງອິນທາທິລາດໃຫ້ລົງມາຊ່ວຍຊູ. ເມື່ອນັ້ນພະອິນຈຶ່ງແປງກາຍເປັນພວງມາໄລ ຫ້ອຍໃສ່ຫ້າງກວຽນທີ່ນາງຂີ່ໄປນັ້ນ ຈຶ່ງເຮັດໃຫ້ຍັກກຸມພັນມອງບໍ່ເຫັນນາງ. ເມື່ອເປັນເຊັ່ນນັ້ນ ຍັກກຸມພັນກໍກິ້ວໂກດໂກທາ ແລ້ວສັ່ງໃຫ້ພວກສະໝຸນຊອກຫານາງຕາມປ່າດົງພົງໄພ. ເມື່ອນັ້ນນະ ພວກຍັກທັງຫຼາຍກໍພາກັນຊອກຫານາງຕາມປ່າດົງວົງກົດ ຫ້ວຍຫ້ອມພູຜາ ຈົນວ່າພູຜາເພມຸ່ນທະລາຍ ຫາກພຽງບໍ່ເຫັນນາງ. ກ່າວເຖິງທ້າວກາລະເກດ, ພໍເມື່ອຕາເວັນຄ່ຳຄ້ອຍແລ້ວ ເທວະດາກໍປຸກທ້າວໃຫ້ຕື່ນ. ພໍທ້າວຕື່ນມາກໍບໍ່ເຫັນເມຍ ຈຶ່ງປຸກອ້າຍມ້າມະນີກາບໃຫ້ຕື່ນ ແລ້ວທັງສອງກໍອອກຊອກຫານາງມະນີຈັນ. ເມື່ອນັ້ນທ້າວກາລະເກດຫຼຽວເຫັນພວງມາໄລຫ້ອຍຢູ່ຫ້າງກວຽນຍັກກຸມພັນ ຍັກກຸມພົນ, ທ້າວກໍຮູ້ແລ້ວວ່າແມ່ນນາງ ໂອ້ຍ ທ້າວກໍຮູ້ແລ້ວວ່າແມ່ນນາງມະນີຈັນເມຍຕົນ ຈຶ່ງບອກໃຫ້ອ້າຍ ພ້າວເຂົ້າໄປເອົານາງໄວໆ. ມ້າມະນີກາບບໍ່ຊ້າກໍທະຍານເຂົ້າໄປທຽບກວຽນແລ້ວ ທ້າວກາລະເກດກໍຈັບເອົາພວງມາໄລນັ້ນແລ້ວ ມ້າເຫາະເຂົ້າເວຫາອາກາດ. ຈາກນັ້ນພວງມາໄລກໍກັບເປັນນາງມະນີຈັນ ນັ່ງຊ້ອນທ້າຍມ້າຄຽງກັບທ້າວກາລະເກດໄປ. ເມື່ອນັ້ນຍັກກຸມພົນແນມເຫັນ ຈຶ່ງເກນພົນສູ້ກັບທ້າວກາລະເກດໄປມາ. ເມື່ອຍັກກຸມພົນສູ້ບໍ່ໄຫວ ມັນຈຶ່ງຍິງສອນໄປຂໍແຮງນຳສ່ຽວອິນສວນໃຫ້ມາຊ່ອຍ. ເມື່ອນັ້ນລິດເດດຂອງສາຍສິນຮ້ອນຊອດເມືອງແຖນບ່ອນພະຍາເວດສຸວັນຢູ່. ເມື່ອນັ້ນເວດສຸວັນກໍຂຶ້ນເມືອຫາພະອິນຢູ່ເທິງສະຫວັນ ແລ້ວກ່າວຖາມວ່າ ເປັນຫຍັງໂລກເມືອງລຸ່ມຈຶ່ງເກີດອົນລະຫົນປານໄຟລາມໄຟໄໝ້ອັນນີ້? ຫາກນີ້ແມ່ນອິນແຕ່ງແປງບໍ? ຈາກນັ້ນພະຍາອິນກ່າວວ່າ ນີ້ແມ່ນລູກເຮົາເອງ ນັ້ນແມ່ນໜໍ່ພຸດໂທລົງໃຊ້ຊາດໃນເມືອງລຸ່ມ ເພື່ອປາບປາມຜີມານ. ຂໍໃຫ້ທ່ານຈົ່ງລົງໄປບອກພວກຜີຍັກທັງຫຼາຍ ຢ່າໄດ້ບຽດບຽນທ້າວນັ້ນເດີ້. ເມື່ອເປັນເຊັ່ນນັ້ນ ເວດສຸວັນກໍພ້າວລົງມາຍັງເມືອງລຸ່ມ ແລ້ວກ່າວເຕືອນພວກຜີມານທັງຫຼາຍໃຫ້ຢຸດບຽດບຽນທ້າວ. ເມື່ອນັ້ນພະຍາສຸບັນກໍຄິດຢູ່ໃນໃຈວ່າ ນັ້ນແມ່ນລູກສ່ຽວສຸລິວົງເກຕຸລາດແທ້ແລ້ວ. ເມື່ອນັ້ນພະຍາສຸບັນເຫັນສອນຂອງກຸມພົນມາບອກຂ່າວ ກໍຮູ້ແລ້ວວ່າກຸມພົນກຳລັງເຮັດສົງຄາມກັບລູກສ່ຽວຕົນເອງ ຈຶ່ງພ້າວເກນເອົາພົນອອກເດີນທາງເພື່ອຈະບອກໃຫ້ສ່ຽວຮູ້. ເມື່ອພະຍາ ສຸບັນມາຮອດ, ທ້າວເກຕະລາດກໍພ້າວລົງຈາກປາງໄປຕ້ອນຮັບດ້ວຍຄວາມດີໃຈ. ພະຍາສຸບັນເຫັນທ້າວກໍເຂົ້າກອດດ້ວຍຄວາມດີໃຈ ແລະ ພະອົງກໍຊັກຖາມເລື່ອງລາວຕ່າງໆ. ເມື່ອພະຍາສຸບັນໄດ້ຟັງທ້າວກາລະເກດເລົ່າສູ່ຟັງ ກໍພ້າວເຂົ້າໄປຫານາງກາໄກ່ແກ້ວ ເມຍຍັກກຸມພົນ. ເມື່ອນາງເຫັນພະຍາສຸບັນມາຮອດ ກໍພ້າວອອກມາຕ້ອນຮັບ ແລ້ວກ່າວຖາມຄວາມສຸກທຸກຕ່າງໆ. ຈາກນັ້ນພະຍາໃຫຍ່ສຸບັນກໍຊັກຖາມກຸມພົນດ້ວຍຄວາມຮ້ອນໃຈ ທັງຮ້າຍໃຫ້ສ່ຽວວ່າ ເປັນຫຍັງສ່ຽວຈຶ່ງບໍ່ຄິດຕຶກຕອງໃຫ້ຖີ່ຖ້ວນກ່ອນຈະທຳຫຍັງລົງໄປ? ທ່ານຫາກສູ້ຮົບກັບລູກສ່ຽວຕົນເອງ, ນີ້ແມ່ນລູກຂອງສ່ຽວສຸລິວົງເກຕຸລາດ ແຫ່ງເມືອງພາລານະສີ. ເປັນຫຍັງທ່ານຈຶ່ງທຳຊົ່ວຊ້າເຊັ່ນນັ້ນ? ບໍ່ໄຕ່ຕອງວ່າເຊື້ອແນວມາແຕ່ທາງໃດ. ເມື່ອນັ້ນກຸມພົນແຄ້ນຄາທວງທຸກໂສກ ບໍ່ຮູ້ວ່າແມ່ນລູກສ່ຽວຕົນ. ກຸມພົນຈຶ່ງຂໍຍອມຮັບຜິດວ່າ ເຮົາຫາກຜິດທໍ່ຟ້າ ບໍ່ມີໄດ້ໄຕ່ຕອງທ່ານເອີຍ. ພະຍາສຸບັນກ່າວອີກ, ເຈົ້າບໍ່ເບິ່ງບໍແນວເຊື້ອແປກໂສມ ແລະ ເປັນຫຍັງຈຶ່ງບໍ່ເບິ່ງມ້າແກ້ວໂຕທ້າວຂີ່ມານັ້ນເດ? ກຸມພົນຕອບວ່າ ຕອນເກຕຸລາດມາຢ້ຽມເຮົາຫັ້ນ ເຮົາບໍ່ເຫັນທ້າວຂີ່ມ້າເລີຍ. ພະຍາສຸບັນກໍເລີຍຖາມວ່າ ຕອນນັ້ນເຈົ້າໄປຢູ່ໃສ? ມ້າກໍຕອບວ່າ ຕອນສຸລິວົງເກຕຸລາດມາຢ້ຽມສ່ຽວຍັກກຸມພົນນັ້ນ ເຮົາຢູ່ປ່ານອກວັງພຸ້ນ. ພະຍາສຸບັນກໍເວົ້າຕໍ່ກຸມພົນອີກວ່າ ທ່ານຫາກໃຈໂຫດຮ້າຍ ບັງເກີດໃຈໂຈນ ມາປອມຫຼອນລອບເອົານາງໄພຮ້. ເມື່ອນັ້ນກຸມພົນກໍຂໍຮັບຜິດທີ່ຕົນກະທຳລົງໄປ ແລ້ວຂໍໃຫ້ທ້າວຈົ່ງລະໂທດໃຫ້. ເມື່ອນັ້ນທ້າວກາລະເກດຮູ້ວ່າແມ່ນພໍ່ສ່ຽວຕົນກໍລະໂທດໃຫ້ ແລ້ວກໍຮັກຄືກັບພໍ່ຕົນເອງ. ແຕ່ນັ້ນກຸມພົນກໍດີໃຈຊົມຊື່ນ ແລະ ຮັກທ້າວຄືດັ່ງດວງຕາ. ແລ້ວກຸມພົນກໍຮ້ອງຂໍໃຫ້ທ້າວຈົ່ງໂຜດເອົາສະໝຸນ ແລະ ຍາດພີ່ນ້ອງທີ່ຕາຍໄປຫັ້ນ ໃຫ້ຕ່າວຄືນມາ. ເມື່ອນັ້ນທ້າວກໍຍິ່ງສອນຂຶ້ນເມືອເທິງຟ້າ, ສຽງກ້ອງສະໜັ່ນເນືອງ ລິດເດດຂອງສອນ ເຮັດໃຫ້ເກີດເປັນຝົນຫ້າແກ້ວຕົກລ້າງຊ່ວຍລົງມາ ແລ້ວເຮັດໃຫ້ທຸກສິ່ງທຸກຢ່າງກັບຄືນມາດັ່ງເດີມ. ຝູງຍາດພີ່ນ້ອງຂອງຍັກກຸມພົນ ພ້ອມທັງເສນາອາມາດ ສັດສາວາສິ່ງ ຊ້າງມ້າງົວຄວາຍທັງຫຼາຍກໍກັບຄືນມາດັ່ງເດີມ. ຈາກນັ້ນພະຍາເວດສຸວັນກໍສັ່ງໃຫ້ກຸມພົນບອກກ່າວພີ່ນ້ອງຍັກທັງຫຼາຍມາເຕົ້າໂຮມກັນ ແລ້ວຍັກກຸມພົນກໍສັ່ງໃຫ້ເສນາອາມາດຕົກແຕ່ງເອົາໂກດແກ້ວ ພ້ອມທັງດອກໄມ້ທູບທຽນ ແລ້ວກໍພາກັນໄປຂະມາລາໂທດນຳທ້າວເກຕະລາດ. ທ້າວເກຕະລາດກໍອະໂຫໃຫ້ພວກສະໝຸນ ແລະ ເສນາອາມາດຕ່າງກໍມີຄວາມດີໃຈຊົມຊື່ນ ແລະ ພາກັນຂໍເພິ່ງບາລະມີ. ນອກນັ້ນຍັງມີເມືອງລັງກາ, ອຸດອນ, ກຸລຸທີບ, ບຸບພະເທວີ ແລະ ເມືອງອື່ນໆ ຕ່າງກໍພາກັນມາຊ່ວຍບັນນາການ ກາບທັງແຖນຢູ່ຟ້າກໍຢຳເກງ ຕ່າງກໍໂມທະນຳທ້າວ. ເມື່ອນັ້ນພະຍາສຸບັນກ່າວຕໍ່ກຸມພົນວ່າ ທ່ານກໍມີລູກແກ້ວງາມລ້ຳເກິ່ງຂຽນ, ລູກຂອງທ່ານຫາກເປັນເມຍທ້າວສາຍແນນແຕ່ຊາດກ່ອນ, ທ່ານຄວນຍົກນາງໃຫ້, ບາທ້າວຈຶ່ງຄວນ ທ່ຽວເທີນ, ສ່ວນຍັກກຸມພົນກໍບໍ່ຂີນ. ຈາກນັ້ນພະຍາສຸບັນກໍເວົ້າກັບເສຍວ່າ, ເຮົາຄວນໄປສ້າງຜາສາດຢູ່ພູໃຫຍ່ພຸ້ນ ເພື່ອໃຫ້ທ້າວໄດ້ພັກຢູ່ທີ່ນັ້ນ, ເພາະທີ່ນັ້ນເປັນທີ່ຮາບພຽງດີ ແລະ ພູນັ້ນກວ້າງໃຫຍ່. ພະຍາຍັກກຸມພົນກໍສັ່ງໃຫ້ເສນາອາມາດ ແລະ ໄພ່ພ້າຂ້າແຜ່ນດິນ ແຕ່ງແປງຫໍໂຮງທີ່ເຮືອງເຮືອດ້ວຍຄຳ ແລະ ອ້ອມດ້ວຍແກ້ວມະນີ. ເມື່ອເສັດແລ້ວ, ພວກເຂົາກໍເຊີນເອົາທ້າວໄປຢູ່ພັກທີ່ຢູ່ເທິງຫໍຜາສາດ. ຕໍ່ຈາກນັ້ນ, ຍັກກຸມພົນກໍກ່າວຕໍ່ມະເຫສີວ່າ, ເຮົາຄວນຍົກລູກສາວເຮົາໃຫ້ທ້າວ, ເພາະພວກເຂົາແມ່ນສາຍແນນມາແຕ່ປາງກ່ອນ. ນາງໄກ່ແກ້ວໄດ້ຟັງສາມີເວົ້າກໍບໍ່ຂີນແລ້ວແຕ່ພະອົງ. ຈາກນັ້ນກຸມພົນກໍແຕ່ງໃຫ້ພະຍາອີສວນເປັນຜູ້ອອກໜ້ານຳຂະບວນ. ພວກສະໝຸນທັງຫຼາຍຕ່າງກໍພາກັນຖືທຸງແຫ່ແຫນທາງຊ້າຍ ແລະ ຂວາ, ສ່ວນນາງກາລີກໍຂຶ້ນລົດມ້າ ໂດຍມີພວກນາງສາວລູກຂຸນກົກພັນຄົນແຫ່ແຫນຕາມຫຼັງ. ພໍຮອດຫໍປາງຜາສາດກໍເຊີນນາງກາລີຂຶ້ນນັ່ງແທ່ນທຽມກາລະເກດ. ນາງມະນີຈັນ ແລະ ທ້າວກາລະເກດກໍດີໃຈຊົມຊື່ນ. ຈາກນັ້ນຫໍພາມກໍກ່າວຈັດພິທີສູ່ຂວັນຕາມຮີດຄອງປະເພນີ. ທ້າວກາລະເກດ ແລະ ເມຍທັງສອງກໍຢູ່ກັນຢ່າງມີຄວາມສຸກສະບາຍ, ແຕ່ທ້າວກໍຍັງຄິດເຖິງນາງກິນນະລີທີ່ຢູ່ເມືອງພູເງິນ. ທ້າວຈຶ່ງຂໍຮ້ອງພະຍາສຸບັນພາໄປແຕ່ງເອົານາງທັງສາມນຳພໍ່ລືສີ. ພະຍາສຸບັນກໍເຫັນດີ, ຈຶ່ງສັ່ງໃຫ້ບັນດາຍັກໂຂທັງຫຼາຍພາກັນໄປຍັງເມືອງພູເງິນ ແລ້ວກໍກ່າວຂໍນາງກິນນະລີທັງສາມໃຫ້ທ້າວກາລະເກດຕາມຮີດຄອງ. ສ່ວນລືສີກໍບໍ່ຂີນ, ຈຶ່ງຍົກນາງທັງສາມໃຫ້ດັ່ງປະສົງ. ທ້າວ ແລະ ເມຍທັງຫຼາຍພັກຢູ່ໃນເມືອງຍັກກຸມພົນນານໄດ້ 2 ເດືອນ, ແຕ່ທ້າວກໍຍັງຄິດຮອດພໍ່ແມ່ທີ່ເມືອງພາລານະສີ, ຈຶ່ງກາບທູນພໍ່ພະຍາທັງຫຼາຍກັບເມືອເມືອງພາລານະສີ. ເມື່ອນັ້ນເວດສຸວັນກໍສັ່ງໃຫ້ພະຍາຍັກກຸມພົນ ແລະ ພະຍາສຸບັນຈັດແຈງເຄື່ອງຂອງແລ້ວແຫ່ຂະບວນໄປສົ່ງທ້າວ. ພໍຮອດເມືອງພາລານະສີ, ພະຍາສຸລິວົງເກຕຸລາດ ແລະ ມະເຫສີ ຕ່າງກໍຮ້ອງໄຫ້ໃສ່ລູກດ້ວຍຄວາມອຶດອັ້ນຕັນໃຈ. ຈາກນັ້ນກໍຈັດພິທີອະພິເສກທ້າວຂຶ້ນຄອງລາດຕາມຮີດບ້ານຄອງເມືອງ. ເມື່ອເສັດສິ້ນພິທີແລ້ວ, ພະຍາໃຫຍ່ສຸບັນ ແລະ ພະຍາອື່ນໆ ພ້ອມດ້ວຍສະໝຸນຕ່າງກໍກາບລາພະຍາສຸລິວົງເກຕຸລາດກັບເມືອເມືອງຂອງໃຜລາວ. ສ່ວນທ້າວກາລະເກດກໍປົກຄອງເມືອງພາລານະຄອນ ພາລານະສີຢ່າງມີຄວາມສຸກ. ຢູ່ມານາງກາລີກໍຝັນແປກໆປະຫຼາດ, ຈຶ່ງເຂົ້າກາບທູນສາມີ ແລະ ກ່າວຄວາມຝັນໃຫ້ພະອົງຟັງວ່າ, ນ້ອງຝັນວ່າໄດ້ມີແກ້ວທີ່ສະເດັດລົງມາແຕ່ເທິງຟ້າ, ແລ້ວນ້ອງເອົາມາອົມໄວ້ບຶດໜຶ່ງ, ແກ້ວນັ້ນກໍໄຫຼລົງທ້ອງ. ເມື່ອນັ້ນພະຍາເກຕະລາດກໍດີໃຈຊົມຊື່ນ ແລ້ວກ່າວຕໍ່ມະເຫສີວ່າ, ນ້ອງຈະໄດ້ລູກນ້ອຍມາສືບເຊື້ອໜໍ່ແທ່ນແນວແທ້ແລ້ວ. ຢູ່ມາເມື່ອຄົບເດືອນແລ້ວ, ນາງກາລີກໍປະສູດລູກ. ພວກສາວສະໜົມ ແລະ ແມ່ລ້ຽງທັງຫຼາຍກໍພາກັນເຂົ້າມາກາບທູນພະຍາກາລະເກດ. ເມື່ອພະອົງໄດ້ຟັງເຊັ່ນນັ້ນກໍດີໃຈຫາອັນປຽບບໍ່ໄດ້, ຈຶ່ງສັ່ງໃຫ້ອາມາດໄປຕາມໝໍໂຫນມາທຳນາຍເບິ່ງວ່າບຸນວາສະໜາຂອງລູກ ຊາຍຕາມຮີດຄອງ. ເມື່ອນັ້ນໝໍຫົນທຳນາຍວ່າ ທ້າວນີ້ເປັນຜູ້ມີວາດສະໜາສູງສົ່ງ, ທັງມີລິດເດດເກັ່ງກ້າໃນໂລກລຸ່ມຟ້າ, ບໍ່ມີໃຜທຽບເທົ່າແທ້ແລ້ວ. ຈາກນັ້ນໝໍໂຫນກໍຕັ້ງຊື່ໃຫ້ວ່າ ທ້າວກະລີຍະສັດທາມາດ. ເມື່ອນັ້ນພະຍາປູ່ ແລະ ຍ່າກໍຮັກທ້າວຄືດັ່ງດວງຕາ. ນາງມະລີຈັນເມຍໃຫຍ່ກໍຮັກລູກນ້ອຍນາງນັ້ນດັ່ງດຽວ. ແລ້ວປູ່ກໍມອບສອນວິເສດໃຫ້ຫຼານ, ສ່ວນນາງມະນີຈັນກໍມອບສອນວິເສດໃຫ້ທ້າວ. ເມື່ອລູກຊາຍອາຍຸໄດ້ 3 ຂວບພໍດີ, ທ້າວກາລະເກດກໍອະພິເສກລູກຊາຍຂຶ້ນຄອງເມືອງແທນ, ສ່ວນພະອົງ ແລະ ມະເຫສີມະນີຈັນກໍກັບເມືອຢາມພໍ່ເຖົ້າທີ່ເມືອງທານີ. ທ້າວກາລະເກດ ແລະ ນາງມະນີຈັນກໍກາບລາພໍ່ອອກເດີນທາງ, ສ່ວນນາງກາລີ ແລະ ບັນດາເມຍທັງຫຼາຍຕ່າງກໍຂໍເດີນທາງໄປນຳ. ຈາກນັ້ນພະຍາສຸບັນກໍແຕ່ງຂຸນທັງຫຼາຍ ແລະ ຍັກໂຄໂນນຳພາຂະບວນໄປສົ່ງ. ເມື່ອລາພໍ່ແມ່ແລ້ວ, ກາລະເກດກໍຊວນເອົາເມຍທັງຫຼາຍອອກເດີນທາງ. ສ່ວນນາງກາລີນ້ຳຕາໄຫຼນອງໜ້າເພາະເປັນຫ່ວງລູກຊາຍ. ນາງຮ້ອງສັ່ງລູກວ່າ ຢູ່ດີເຍີ ລູກເອີຍ, ບັດນີ້ແມ່ຈະໜີພາກຂ້າງໄປໄກເຈົ້າ, ບໍ່ເຫັນແມ່ແລ້ວ, ສາຍໃຈຄອຍທົ່ງເມືອງແຖນປູ່ ທັງຍ່າເຈົ້າຫອມນ້ອຍຢູ່ແພງແມ່ເນີ. ເມື່ອເຫັນແມ່ຮ້ອງໄຫ້ຫ່ວງນຳຫຼາຍ, ທ້າວກະລີຍະສັດທາກໍເວົ້າຕໍ່ແມ່ວ່າ ແມ່ບໍ່ຕ້ອງຫ່ວງລູກດອກ, ເຮົານີ້ເຊື້ອໜໍ່ຟ້າ ສະແນວຊ້າງເຜືອກຂາວແມ່ເອີຍ. ຈາກນັ້ນກາລະເກດກໍແຕ່ງໃຫ້ຂຸນທັງສາມອອກໜ້າໄປກ່ອນ ເພື່ອໄປຂ່າວໃຫ້ພະຍາຜີມົນຮູ້ລ່ວງໜ້າ. ພໍຮອດເມືອງທານີແລ້ວ, ທ້າວກາລະເກດກໍປົກຄອງເມືອງແທນພະຍາຜີມົນ ໂດຍບໍ່ມີມະເຫສີຄຽງຂ້າງ. ເມື່ອນັ້ນທ້າວກາລະເກດກໍສັ່ງສອນພວກເສນາອາມາດພ້ອມດ້ວຍໄພ່ພ້າຂ້າແຜ່ນດິນ ແລະ ບັນດາຫົວເມືອງນ້ອຍໃຫຍ່ວ່າ ສິນຫ້າສິນແປດນີ້ໃຫ້ທຸກຄົນຈຳຈື່ ໃຫ້ຮູ້ກິນທານຢ່າຂາດ, ພາວະນາທຸກເຊົ້າຄ່ຳ, ບໍ່ບຽດບຽນກັນເຍີ. ພວກເສນາອາມາດຕ່າງກໍດີໃຈຊົມຊື່ນ, ຈາກນັ້ນກໍພາກັນເລີກລາກັບເມືອເມືອງຂອງໃຜລາວ. ນາງມະນີຈັນເມຍເອກຂວາ, ນາງກາລີເອກຊ້າຍ ນອນຫ້ອງຜູ້ດຽວ, ນາງປັດທຸມມາ ແລະ ບົວໄຂນອນນຳກັນ, ແຕ່ງໃຫ້ສາວໃຊ້ 1000 ຄົນ ຄອຍເອົາບົວລະບັດຮັກສາ. ສ່ວນນາງສີລາ, ນາງສິນທະລາດ ເຊິ່ງເປັນລູກພະຍາອຸດອນ ນອນໃຫ້ຢູ່ຜາສາດຫຼັງໜຶ່ງ, ມີສາວສະໜົມ 60000 ເຝົ້າບົວລະບັດຮັກສາ. ເມື່ອນັ້ນທ້າວກາລະເກດໄດ້ສ້າງສາລາຫຼັງໜຶ່ງເພື່ອເປັນບ່ອນແຈກທານໃຫ້ຄົນທຸກໄຮ້, ເຮັດໃຫ້ເມືອງທານີບໍ່ມີຜູ້ທຸກຍາກ, ໄພ່ພ້າຂ້າແຜ່ນດິນມີແຕ່ຄວາມສຸກຄວາມສະບາຍ, ທຸກຄົນຢູ່ໃນສິນກິນໃນທຳ ແລະ ມີເມືອງຕ່າງນຳເຄື່ອງບັນນາການມາມອບໃຫ້ບໍ່ຂາດ. ໃນນັ້ນມີເງິນຄຳມາກມາຍຫຼາຍລົ້ນ. ກ່າວເຖິງເມືອງພາລານະສີ, ເມື່ອນັ້ນທ້າວກະລີຍະສັດທາກໍອາຍຸໄດ້ 7 ຂວບ, ທ້າວກໍມີຮູບໂສມປະນົມພັນງາມດັ່ງອິນຂຽນ ແລະ ມີລິດເດດເກັ່ງກ້າສາມາດທຸກປະການ, ລິດເດດກ້າດີໄດ້ເກິ່ງອິນ. ພະຍາເມືອງນ້ອຍໃຫຍ່ໃນ ທຸກຂົງເຂດຕ່າງກໍເກງຂາມ. ແຕ່ລະມື້ທ້າວທ່ຽວເຂົ້າເຝົ້າປູ່ ແລະ ຍ່າເປັນປະຈຳ, ປູ່ ແລະ ຍ່າກໍຮັກຫຼານຄືດັ່ງດວງຕາ. ມື້ໜຶ່ງທ້າວກາລິຍະສັດຖາ ຂໍລາປູ່ຍ່າໄປຢາມພໍ່ທີ່ເມືອງທານີ. ປູ່ກໍຫ້າມບໍ່ໃຫ້ທ້າວໄປ, ປູ່ກ່າວວ່າ ລືຈະເດີນທາງດຽວໄດ້ ພາຍພ້ອຍຍິນຍາກ ທາງທ່ອງເຖົ້າຍາວເຍີ້ນກ້າວໄກ, ຂໍໃຫ້ຫຼານດຽວນັ້ນຫຼາຍປີ ແຂງເດດກ່ອນທ້ອນ, ກົວແຕ່ຜ່ານພົບຕ້ອງໄພຮ້າຍຫ່າງມີບໍ່ຮູ້. ປູ່ ແລະ ຍ່າຢ້ານຫຼານມີອັນຕະລາຍ, ແຕ່ທ້າວກ່າວຕໍ່ປູ່ ແລະ ຍ່າວ່າ ອັນວ່າໃຕ້ຂອບພື້ນລືອ່າງທໍ່ເຮົານີ້ແລ້ວ ເມື່ອຫ້າມບໍ່ຟັງ, ປູ່ຍ່າກໍຕາມໃຈ. ຍ້ອນລິດເດດເກັ່ງກ້າ, ທ້າວເດີນທາງພຽງມື້ດຽວກໍຮອດເມືອງທານີ. ເມື່ອນັ້ນພວກຊາວເມືອງທານີເຫັນທ້າວກາລິຍະສັດຖາ ຜູ້ໃດກໍທ້ວງວ່າ ທ້າວງາມຫຼາຍ. ທ້າວລ່ວງເຂົ້າຫໍປາງຜາສາດຂອງແມ່ກາລີ. ເມື່ອນາງມະນີຈັນ ແລະ ນາງກາລີເຫັນລູກມາກໍດີໃຈຊົມຊື່ນ. ນາງທັງສອງເຂົ້າກອດຈູບຮັບຂວັນລູກ. ນາງກາລີກໍຖາມຂ່າວຄາວເຖິງປູ່ ແລະ ຍ່າທີ່ເມືອງພາລານະສີວ່າ ຂ້ອຍຢູ່ດີບໍ່? ທ້າວກໍຕອບວ່າ ປູ່ ແລະ ຍ່າ ພ້ອມດ້ວຍເສນາອາມາດ ແລະ ຊາວສະໜົມກົມມະວັງທຸກຄົນ ຕ່າງກໍມີຄວາມສຸກສະບາຍ. ຈາກນັ້ນທ້າວກໍໄປຍັງຫໍຜາສາດຂອງພໍ່. ເມື່ອນັ້ນຊາວເມືອງຕ່າງກໍພາກັນມາຫຸ້ມແຫນທ້າວບໍ່ຂາດສາຍຕາ. ພໍມາຮອດວັງແລ້ວ ກາລະເກດເຫັນລູກມາຢາມ ກໍອຸ້ມເອົາລູກຂຶ້ນນັ່ງຕັກແລ້ວຈູບຮັບຂວັນ. ຈາກນັ້ນທ້າວກາລະເກດກໍຖາມລູກວ່າ ປູ່ ແລະ ຍ່າຂອງລູກນັ້ນ ເພິ່ນກໍຢູ່ດີມີແຮງບໍ່? ທ້າວກໍຕອບວ່າ ເພິ່ນກໍຢູ່ມີສຸກທຸກຄົນແລ້ວ. ຈາກນັ້ນທ້າວກາລິຍະສັດຖາກໍໄດ້ກາບພະພະຍາພີມົນ. ພະອົງເຫັນຫຼານມາຮອດກໍອຸ້ມບໍ່ວາງ ແລ້ວຖາມຄວາມທຸກສຸກຂອງປູ່ຍ່າຢູ່ເທິງເມືອງພາລານະສີ ທຸກຄົນກໍສະບາຍດີຢູ່ບໍ່? ທ້າວກາລິຍະສັດກໍຕອບວ່າ ເພິ່ນກໍມີຄວາມສຸກສະບາຍດີທຸກຄົນ. ທ້າວກາລິຍະສັດຖາຢູ່ນຳພໍ່ກັບແມ່ໄດ້ 3 ເດືອນ ກໍກາບລາພໍ່ແມ່ກັບມືເມືອງພາລານະສີ. ທ້າວເດີນທາງວັນດຽວກໍຮອດເມືອງກຸດຕະລາດແລ້ວ. ທ້າວກໍແນມເຫັນຫໍໂຮງຮຸ່ງເຮືອງເຫຼືອງເຫຼື້ອມ. ເມື່ອນັ້ນມີປະກຽນກວ້າງ ໂຮງຄຳທັງໃຫຍ່ ຍິບຍັບເຫຼື້ອມແສງແກ້ວກ້ອນຄຳ. ຈາກນັ້ນທ້າວກໍໄປຍັງຫໍປາງຂອງພະຍາປູ່ສຸບັນ. ເມື່ອນັ້ນນາງກາລະສິນເມຍຂອງພະຍາສຸບັນເຫັນຫຼານມາຢາມກໍດີໃຈອັນປຽບບໍ່ໄດ້ ຈຶ່ງອຸ້ມເອົາຫຼານມາຈູບຮັບຂວັນ ແລ້ວກໍຖາມຂ່າວຄາວທຸກຄົນທັງກາລະເກດ. ເມື່ອນັ້ນທ້າວກາລິຍະສັດຖາກໍຕອບວ່າ ພະພໍ່ເຈົ້າຍັງໝັ້ນຢູ່ທ່ຽງ. ຍ່າເອີຍ, ທ້າວຢູ່ນຳປູ່ສຸບັນໄດ້ 3 ເດືອນ ກໍກາບລາປູ່ແລ້ວຍ່າກັບນະຄອນພາລານະສີ. ທ້າວເດີນທາງໄດ້ມື້ໜຶ່ງກໍຮອດເມືອງພະຍາປູ່ກຸມພົນ. ເມື່ອນັ້ນກຸມພົນ ແລະ ມະເຫສີເຫັນທ້າວມາຢາມ ກໍພ້າວລົງຈາກປາງມາຕ້ອນຮັບ. ຈາກນັ້ນກໍຖາມຂ່າວຄວາມທຸກສຸກຂອງປູ່ຍ່າເມືອງພາລານະສີ. ທ້າວກໍກ່າວວ່າ ທຸກຄົນຢູ່ດີມີສຸກຕະຫຼອດມາ. ທ້າວກາລິຍະຖາພັກຢູ່ນຳປູ່ກຸມພົນໄດ້ 4 ເດືອນ ກໍລາປູ່ກຸມພົນກັບເມືອງພາລານະສີ. ພໍຮອດເມືອງພາລານະສີແລ້ວ ພະຍາເກດຕຸລາດ ແລະ ຍ່າເຫັນທ້າວກັບມາດ້ວຍຄວາມປອດໄພ ຕ່າງກໍ ດີໃຈຊົມຊື່ນ ແລະ ກໍຖາມຂ່າວຄາວເຖິງທຸກຄົນທີ່ໄປທ່ຽວ. ເມື່ອນັ້ນທ້າວກະລິຍະສັດກໍກ່າວວ່າ ພະພໍ່ເຈົ້າສະເຫວີຍສ້າງຢູ່ກະເສີມປູເອີຍ, ຜີມົນເຈົ້າເທວີອົງເອກ ສຸກຮ່ວມເງືອມບຸນເຈົ້າປູ່ພະຍາຫັ້ນແລ້ວ. ຈົບເນາະ ເປັນເລື່ອງທີ່ວ່າຍາວຫຼາຍເນາະ ເປັນເລື່ອງທີ່ຍາວຫຼາຍ ອັນນີ້ ເລື່ອງທ້າວກາລະເກ